ມາຕິດຕາມຮັບຊົມບາງສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ, ໂດຍສະເພາະສານປະຊາຊົນຂັ້ນຕົ້ນແຂວງຫົວພັນ ໄດ້ຕັດສິນຄະດີປຸ້ນຊັບພົນລະເມືອງ. ວັນທີ 28 ພະຈິກ 2014 ນີ້, ສານປະຊາຊົນຂັ້ນຕົ້ນແຂວງຫົວພັນ ໄດ້ນຳເອົາຄະດີປຸ້ນຊັບພົນລະເມືອງມາຕັດສິນຄື ໜຶ່ງ ທ້າວບຸນຕາ ຫຼື ແຫຼ້ ອາຍຸ 39 ປີ, ອາຊີບຂັບລົດ, ບ້ານຜາທຶງ ເມືອງປາກອູ ແຂວງຫຼວງພະບາງ. ສອງ ທ້າວວັນໄຊ ເລົ່າ ອາຍຸ 30 ປີ, ປະຊາຊົນ ບ້ານໂຮມສຸກ ເມືອງໄຊ ແຂວງອຸດົມໄຊ. ສາມ ທ້າວຈົງທໍ ອາຍຸ 22 ປີ, ອະດີດທະຫານ ຢູ່ກອງຮ້ອຍ 16 ເມືອງຊຳເໜືອ ແຂວງຫົວພັນ. ຜູ້ກ່ຽວທັງສາມຖືກກັກຕົວວັນທີ 6 ສິງຫາ 2012. ສີ່ ນາງຍົງເຮີ ອາຍຸ 32 ປີ, ອາຊີບປະຊາຊົນ ບ້ານຊຳເໜືອ ເມືອງຊຳເໜືອ ແຂວງຫົວພັນ, ຖືກກັກຕົວວັນທີ 14 ເດືອນ 11 2012 ໃນຂໍ້ຫາພະຍາຍາມປຸ້ນຊັບພົນລະເມືອງ. ຜ່ານການສືບສວນສອບສວນ, ຜູ້ກ່ຽວທັງສີ່ໄດ້ສາລະພາບວ່າ ໃນໄລຍະຜ່ານມາໄດ້ມີການພົວພັນກັນເລື່ອງຈະປຸ້ນເອົາເງິນ ແລະ ຢາເສບຕິດຂອງທ້າວໄທຫວ່າງ ບ້ານມ່ວງ ເມືອງສົບເບົາ ແຂວງຫົວພັນ ໂດຍການເອົາເຄື່ອງຕຳຫຼວດຈຳນວນສາມຊຸດ ແລະ ກັບມືໜຶ່ງອັນ ພ້ອມກັບປືນເຊກະເຊໜຶ່ງກະບອກ, ລູກປືນຈຳນວນ 10 ລູກ. ຫຼັງຈາກວາງແຜນລະອຽດແລ້ວ, ຜູ້ກ່ຽວຈຶ່ງໄດ້ເດີນທາງໄປບ້ານມ່ວງ ເມືອງສົບເບົາ ໂດຍໃຫ້ທ້າວວັນໄຊ ເລົ່າ ເຂົ້າໄປຊື້ຢາເສບຕິດປະເພດເຮໂຣອິນນຳທ້າວໄທຫວ່າງ ແລ້ວເສບຢູ່ທີ່ນັ້ນເລີຍ. ຫຼັງຈາກນັ້ນ ທ້າວບຸນຕາ, ທ້າວວີຊົງ ແລະ ທ້າວຈົງທໍ ທີ່ນຸ່ງເຄື່ອງຊຸດຕຳຫຼວດປອມ, ປືນສັ້ນປອມ ເຂົ້າຈັບຕົວທ້າວໄທຫວ່າງ ແລະ ທ້າວວັນໄຊ ເລົ່າ ພ້ອມທັງແນະນຳຕົວວ່າ ແມ່ນເປັນເຈົ້າໜ້າທີ່. ຈາກນັ້ນກໍໄດ້ທຳການກວດຄົ້ນເຮືອນຂອງທ້າວໄທຫວ່າງ ພ້ອມທັງຮຽກຮ້ອງເອົາເງິນຈຳນວນ 10,000 ໂດລາ. ຈາກນັ້ນທ້າວໄທຫວ່າງຈຶ່ງໄດ້ອອກຈາກເຮືອນວ່າຈະໄປເອົາເງິນໃຫ້. ຕໍ່ມາປະຊາຊົນໃນບ້ານຈຶ່ງມາປິດລ້ອມຈັບຕົວຜູ້ກ່ຽວທັງສາມຄົນ ສົ່ງໃຫ້ເຈົ້າໜ້າທີ່ມາດຳເນີນຄະດີຕາມລະບຽບກົດໝາຍ. ສ່ວນທ້າວວີຊົງ ແລະ ນາງຍົງເຮີ ໄດ້ເອົາຕົວຫຼົບໜີ. ຈາກຄະດີດັ່ງກ່າວນັ້ນ, ສານປະຊາຊົນແຂວງຫົວພັນ ຈຶ່ງໄດ້ຕັດສິນຕັດອິດສະຫຼະພາບຜູ້ກ່ຽວທັງສີ່ຄົນຄື ທ້າວບຸນຕາ ໃນຄວາມຜິດປຸ້ນຊັບພົນລະເມືອງ, ມີຢາເສບຕິດໄວ້ໃນຄອບຄອງ ເຮໂຣອິນ 0.4 ກຣາມ. ທ້າວວັນໄຊ ເລົ່າ, ນາງຍົງເຮີ ຈຳຄຸກ 4 ປີ 6 ເດືອນ, ປັບໃໝເງິນ 3 ລ້ານກີບ. ທ້າວຈົງທໍ ຈຳຄຸກ 4 ປີ, ປັບໃໝເງິນ 2 ລ້ານກີບ. ສ່ວນລົດຮຸນໄດໜຶ່ງຄັນ, ເລກທະບຽນ ກຕ 2794, ລົດຈັກອີຊູຊູໜຶ່ງຄັນ ຮິບເປັນຂອງລັດ, ຢາເສບຕິດຈຳນວນ 0.4 ກຣາມ, ປືນປອມຍຶດທຳລາຍຖິ້ມ.